ນາຕາກ້ານີ້ກະໝານຢູ່ບໍ່ຊະນ້ອງ? ໄດ້ຈັກສອບແຕ່ລະປີ? ອີງຕາມແຕ່ຜົນນະ ປີນີ້ໄດ້ 25 ສອບ ຍັງເຫຼືອຫ້າ ແຕ່ກ່ອນກໍໄດ້ 15 10 ສອບ ອີງຕາມແບບນາເຮົາຢູ່ນານອນເດ້. ໂດຍ ບໍ່ໄດ້ເຄີຍໄປຫາເງິນຫາຄຳທາງໃດບໍ່? ບໍ່. ເຂົ້າຮຽນຢູ່ບໍ່? ເຂົ້າຫ້ອງ ປ.4. ປັດຈຸບັນນີ້ອອກແລ້ວ. ເຮັດໃຫ້ຄືອອກໄປແທ້? ມັນຍ່າງ ເຮົາຍ່າງເມືອເດ້ ເຮົາຍ່າງເມືອຍ່າງມາມັນໄກ. ໄປຮຽນຢູ່ໃສ? ຢູ່ບ້ານນີ້ແຫຼະ. ບ້ານນາແພກບໍ່? ແມ່ນ. ຜູ້ ພີ່ນ້ອງເນາະ ໃນບ້ານນາແພກ. ເຮົາຍ່າງອອກມາຕອນແລງມັນກໍຄ່ຳມືດເດ້ ເຮົາບໍ່ໃຫ້ ບໍ່ໄດ້ມີລົດຈອກລົດຈັກ ຊື້ຄຣີມທາຜິວ. ອໍ ໂອ້ ເຊື່ອແລ້ວ ເຊື່ອແລ້ວບາດນີ້ເນາະ. ອັນນີ້ຜູ້ໃຫຍ່ທາງບ່າວໄລ ພີ່ນ້ອງເນາະ ຈັດການໃຫ້. ເອົາຜ້າໄມ້ເຫ້ຍ ຫຼືວ່າຜ້າໄມ້ກະຈາດນະ ມາອ້ອມບາດນີ້. ຫຍັງເດ້ບາດນີ້ເນາະ ພາກັນເວົ້າຖືກຄໍຫຍັງກັນບາດນີ້ເນາະ ໄດ້ຍິນແຕ່ສຽງຫົວອີກອັກອີກອັກຢູ່ທາງນັ້ນເນາະພີ່ນ້ອງ ບ່າວບຸນເຜີຍ ບ່າວຫວຽດ ພີ່ນ້ອງເອີຍ. ເອົາ ມື້ນີ້ກະທາງບ່າວຕ້າກະເດີນທາງມາເນາະ ທາງຫົວໄຮ່ປາຍນາ ທາງທີ່ຢູ່ທີ່ພັກຂອງນ້ອງນ້ອຍເພິ່ນ ພີ່ນ້ອງເນາະ ກໍມາກັບບ່າວແສນ ບ່າວຫວຽດ ບ່າວບຸນເຜີຍ ສ່ວນບ່າວສາລີກໍພາເມຍໄປຝາກທ້ອງ ພີ່ນ້ອງເນາະ. ບ່າວຈິດກໍຄືວ່າເຫັນແກ່ທີ່ຢູ່ທີ່ນອນ ຫຼືວ່າເປັນອັນນີ້ໄປໃຫ້ທາງບ້ານຊ່າງແກ້ວພຸ້ນແຫຼະ ພີ່ນ້ອງເນາະ ກໍບໍ່ຮູ້ວ່າຊິຂຶ້ນເຮືອນໃໝ່ ເຮືອນງາມຜູ້ໃດມື້ອື່ນນີ້ເນາະ. ເອົາ ດີມົກດີໃຈນຳ. ສ່ວນບ່າວສາລີກໍເອົາເນາະ ເພິ່ນກໍໃກ້ຊິມີຂ່າວດີແລ້ວໃດ໋ ພີ່ນ້ອງເນາະ ມໍ່ໆນີ້ ທ້ອງກໍເລີ່ມໃຫຍ່ອອກແລ້ວເດ້ເນາະ ລຸ້ນກັນ ພີ່ນ້ອງເອີຍ ວ່າຊິໄດ້ຜູ້ຍິງຜູ້ຊາຍ ກໍໃຫ້ຄອດງ່າຍໆ ໄດ້ສະບາຍເນາະ ພີ່ນ້ອງເນາະ. ເອົາ ກ່ອນອື່ນທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງ. ໂອ້ຍເນາະ ແມງໝີ່ກະຕອມກ້ອງ ພີ່ນ້ອງເອີຍ ເບິ່ງໆ ຊັ້ນເນາະ ໄລ່ກ່ອນ ຈັກໜ່ອຍເພິ່ນຊິລາຍຕາ. ເອົາ ມື້ນີ້ກະມາຫານ້ອງນ້ອຍເພິ່ນ ພີ່ນ້ອງເອີຍ. ບ່າວຕ້າກະມາເທື່ອແລກ ມື້ແລກ ພີ່ນ້ອງເນາະ ກະຍັງບໍ່ຮູ້ເລື່ອງລາວເປັນຈັ່ງໃດ ກະຊິເຂົ້າໄປຖາມເບິ່ງນຳກັນນີ້ແຫຼະ ພີ່ນ້ອງເອີຍ. ເຫັນແຕ່ຫຼາຍຄູ່ຫຼາຍຄົນມາຫານ້ອງເພິ່ນ ກໍຢູ່ຫົວໄຮ່ປາຍນາພີ້ເນາະ ໃນລຸງໜວດ ລຸງໜວດບ່າວແສນ. ເອົ້າ ສະບາຍດີເດີເນາະ ໜວດກັບໜວດເຈີກັນບາດນີ້. ມາຫຍັງລຸງນີ້? ຮະ? ມາຫຍັງອັນນີ້? ຜັກຂີ້ສົ້ມບໍ່? ໜຶ້ງຍຳແຈ່ວ ຍຳແຈ່ວ ຂີ້ຂົມຕິໂຕນີ້. ເຈົ້າທາຍເບິ່ງ ຖ້ວຍເບິ່ງ ເອົາ ຖ້ວຍເບິ່ງ ຜັກຫຍັງ? ຜັກຫຍັງເນາະ? ບໍ່ ຜັກຂີ້ສົ້ມລະມັນຊິຂາວເນາະ. ຂີ້ຂົມລະມັນຊິແຫຼ້ໆ ໜ້ອຍໜຶ່ງ. ໂອ້ ຜັກຂີ້ສົ້ມ ຮະ? ຂີ້ສົ້ມນີ້ໃບນ້ອຍ ຮະ? ຄືຊິປົນກັນ ປົນກັນເນາະ. ປົນກັນ. ໄຂ່ມົດແດງກໍເປັນຫົວທີແທ້ນີ້. ຮະ? ໄຂ່ມົດແດງເປັນຫົວທີອີ່ຫຼີນີ້. ໂອ້ຍ ຊິເບິດແລ້ວເດ້ ນີ້ໄດ໋. ໂອ້ຍ ເພື່ອຮອດຍາມມັນໄຂ່ມັນຕື່ນ ມັນບໍ່ມີແລ້ວບັດ. ເທົ່າໃດລຸງນີ້? ສາມຖົງນີ້. ສາມຖົງບໍ່? ໂດຍ. ອັນ ລຸງໜວດຊື້ນຳນ້ອງຂວັນເພິ່ນ ຜັກອີສົບນີ້. ອໍ ຂອງນ້ອງຂວັນບໍ່ນີ້? ແມ່ນ. ໂອ້ ເນາະ ນ້ອງຂວັນ ອັນນີ້ເດ້ ນ້ອງຫຍັງນີ້? ນ້ອງຊາ ນ້ອງຊາ ນ້ອງຂວັນ ນ້ອງຊາ ຢູ່ນຳລຸງໜວດເບິດ ພີ່ນ້ອງເນາະ. ນ້ອງຂວັນເພິ່ນຂາຍຖົງ 5000. ອໍ ແຕ່ວ່າເຮົາຕ່າງຊ່ອຍນ້ອງເພິ່ນ ເຮົາກໍເລີຍໃຫ້ເພິ່ນຖົງ 10. ມັນຢູ່ແຕ່ເຊົ້າ ຊິເວົ້າທອນເດີ ຄືຈັ່ງໃດຢູ່. ແຕ່ເອົາເນາະ ໃຫ້ນ້ອງເລີຍຊະ. ກຳລັງໃຈເພິ່ນເນາະ. ແມ່ນໆ ເພິ່ນໃຫ້ເພິ່ນມີຄຸນຮູ້ໝັ່ນອັນຫາຕື່ມອີກ. ແມ່ນ ນີ້ກະຄືວ່າແຫຼະ ເຄີຍແວະຫານ້ອງເພິ່ນເທື່ອໜຶ່ງ ຍັງບໍ່ໄດ້ເຂົ້າໄປອີກ ແຕ່ວ່າບໍ່ຄ່ຳບໍ່ມືດກະຈັ່ງວ່າກັນເນາະ ບ່າວແສນ. ມື້ນັ້ນກະແວະຢູ່ ເທົ່າກັບທີ່ເຂົ້າໄປເທື່ອດຽວຫັ້ນແຫຼະ. ອໍ ກັບມື້ນີ້ກໍບໍ່ໄດ້ໄປ ພໍ່ນ້ອງເພິ່ນຢູ່ໝ່ອງຂາຍຂອງຫັ້ນແຫຼະ. ອໍ ກໍໄດ້ຊື້ຊ່ອຍຜັກໜຶ່ງຊ່ອຍ ໂດຍ ມາຈັກນີ້. ນ້ອງເພິ່ນກໍດຸໝັ່ນໄດ໋ເນາະ ຕ່ອຍໄຂ່ມົດແດງ ຂາຍ ເງິນ 10 ພັນໜຶ່ງ ເລືອດຈະລົງແທງເນາະ. ອັນຢູ່ອັນກົກກຸມສານບໍ່? ແມ່ນ. ຄົນນ້ອງເພິ່ນກໍເລີຍຊື້ເນາະ. ເພິ່ນກໍເສຍຕາມໄຮ່ໜຸ່ມໄຮ່ນາ. ຄົນລະເຈົ້າຫວາ? ຄົນລະເຈົ້າ. ນ້ອງຊ້າງບໍ່? ຜູ້ຍິງຫຼືຜູ້ຊາຍ? ນ້ອງຊ້າງ. ຜູ້ ໜອງຊ້າ ໜອງຊື່ຊ້າ. ໂອ້ ໃກ້ໆກັບກົກສົມຊາ. ອອກໄປຕອນນີ້ ຂາຍເຫຼົ້າຂາຍໝູແດງບໍ່ທັນເບິດ ເຈົ້າໜ້າທີ່ທັນນີ້. ແລ້ວກໍກັບນ້ອງນ້ອຍເພິ່ນນີ້ກໍແຕ່ເກົ່າກໍຫາຂອງໄປຂາຍກັນເນາະ. ແມ່ນ. ແຕ່ວ່າດຽວນີ້ບໍ່ໄດ້ໄປແລ້ວວ່າ ເພາະວ່າເວົ້າຂໍອະນຸຍາດນຳພີ່ນ້ອງຜູ້ນັ້ນຜູ້ນີ້ມາ ບັດບໍ່ພໍຊິໄດ້ໄປເນາະ. ແມ່ນ. ນ້ອຍຊິວ່າ ໂອ້ຍ ປົບຫຼີກຊັ້ນຊີ້ ກໍບໍ່ຕິນ້ອງເພິ່ນແຫຼະ ພີ່ນ້ອງເອີຍ. ຜູ້ຄົນມາຫາເຮົາກໍຢູ່ຮັບຢູ່ຕ້ອນກ່ອນເນາະ. ແມ່ນ. ເທື່ອທີມງານເຂົ້າມາຫາບໍ່ພໍເສຍເວລາເດ້. ໂດຍ. ບາງເທື່ອ ກ່ອນເນາະ. ແມ່ນ. ບາງເທື່ອສົມມຸດວ່າເອົາທີມງານອາດຊິມີຫຼາຍຄູ່ຫຼາຍຄົນ ອາດຊິມີຂ່າວດີຫຍັງມາແຈ້ງເນາະ. ແມ່ນໆ. ພໍມາບໍ່ພໍປ່ຽວກໍມີ. ຄືຊິໄດ້ເນາະ ນ້ຳສ້າງນີ້ ຜູ້ໃຫຍ່ທາງໃຜເກາະນີ້? ທາງບ່າວໄລ. ຫາງແລ້ວວານຈັກນີ້ ຫຼາຍ ມື້ຊືນມື້ກ່ອນນັ້ນ ມື້ຄືນມື້ກ່ອນບໍ່? ແຕ່ວ່າ ບ່າວໄລເນາະ ຍັງຖ້າເທເນາະ. ຖ້າເທອັນນີ້ແຫຼະ ຖ້າບ່າວໄລມານະພວກນີ້. ເພາະວ່າໂຕປູນນີ້ຍັງບໍ່ຮູ້ຂອງໃຜເດ້. ອໍ ຂອງບຸນ ບຸນບ້ານປ່າບໍ່? ໂດຍ ແລ້ວເພິ່ນອອກໄປແລ້ວດະເນາະ ເຂົາອ້າຍບຸນເພິ່ນອອກໄປແລ້ວ. ຂອງບຸນບ້ານປ່າ ຢ້ານພຸ້ນແຫຼະ ລາວມີເວລາພຸ້ນແຫຼະ ລາວນີ້ອີກ. ແຈ້ງວ່າ ໂດຍ ເອົາເນາະ ກະອັນນີ້ກະມີແຕ່ຊິໄປພຸ້ນແຫຼະ ເຂົ້າໄປຖາມເບິ່ງນ້ອງນ້ອຍເພິ່ນກ່ອນ ພີ່ນ້ອງເອີຍເນາະ. ເນາະ ຍັງບໍ່ໄດ້ມາເທື່ອ. ໂອ້ຍ ຍັງແລ້ວ ຄັ້ງແລກເວີຍ ຄັ້ງແລກຄືກັນ. ໄປຊະ ໂອເຄຊະເນາະ ເອົາ ສະບາຍດີຊະເນາະ. ໂດຍ ໄປ ພີ່ນ້ອງເອີຍເນາະ ເຂົ້າໄປທຳຄວາມຮູ້ຈັກກັບນ້ອງ ຢູ່ຫົວກະໄດ. ໂອ້ຍ ເບິ່ງແດ່ໝາກ ອັນນີ້ບ່າວແສນກໍປະຕາກແດດເລີຍເນາະ. ເອີຍ ເອົາເນາະ. ບໍ່ ຕ້າຊິຮູດໃບໄມ້ໃສ່ໜ້ອຍໜຶ່ງ ມັນຈັ່ງກົມກືນເດ້. ໂອ້ຍ ເປັນ ຊີ້ກໍໄດ້ນະ ບໍ່ໄດ້ ໄດ້ ອັນນີ້ພວກມັນຂອງບ່າວແສນບໍ່ມີໃບເຖາະ ຂອງອ້າຍມີໃບເຖາະ. ເອົາ ເປັນພະຍານນຳກັນເດີ FC ເດີເນາະ ເພາະວ່າໂຕນີ້ຂອງບ່າວຕ້ານະ. ເນາະ ເຮັດຫຍອກນ້ອງເພິ່ນກ່ອນ ພີ່ນ້ອງເອີຍ ຢ່າວ່າຊັ້ນວ່າຊີ້ເດ້ ເຮັດຫຍອກຊື່ໆດອກ. ນີ້ຂອງບ່າວແສນຊື້ໃຫ້ ພີ່ນ້ອງເອີຍ. ນ້ອຍ ໂອ້ຍ ບ່າວຕ້າຫາຕູ້ເອົາວ່າຊັ້ນ. ເວົ້າຖືກຄໍກັນນາງເອີຍ ຫົວແຊວຢູ່. ອ້າວ ອ້າຍຖາມບໍ່ເບິດເດ້. ນ້ອງນ້ອຍເອີຍ ນ້ອງນ້ອຍ ຢູ່ໃສ? ຕື່ນແດ່ແມ່. ຢູ່ໃສນ້ອງນ້ອຍນະຊັ້ນ? ໂອ້ ຢູ່ພຸ້ນບໍ່ຊະ? ລົງ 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 ລົງ. ອ້າວ ຊື່ນ້ອຍຊື່ຕິ ແຕ່ວ່າໃຫຍ່ແລ້ວ. ເອົາໃຫຍ່ຂຶ້ນມາ ສັນຍານກ່ອນເດີ. ໂດຍ ໂດຍ ສະບາຍດີ. ໂອ້ ຢາກເດ້ເນາະ. ເອົາ ສະບາຍດີນ້ອງ. ນີ້ຂອງອ້າຍໂຕນີ້ ແມ່ນບໍ່ເນາະ? ເອົ້າ ຂອງພວກຫັ້ນຂອງບ່າວແສນນະບໍ່ມີໃບ ອັນນີ້ຂອງບ່າວຕ້າວ່າມີໃບ. ແມ່ນບໍ່? ໃບ ຊິບຫາຍໃບອັນໝາກລຳໄຍລາວແລ້ວຈັກນີ້ນະເນາະ ຕົ້ນລຳໄຍ. ບ່າວແສນ ບໍ່ຈັກໄປວ່າໝາກງິ້ວໝາກງ່າວເນາະ. ບ່າວແສນວ່າ ເອົ້າ ເຈົ້າກໍເຮັດແນວນີ້ກໍໄດ້ບໍ່? ຢູ່ ຄວາມຫັນຂອງເຈົ້າບໍ່ມີໃບ ຂອງຂ້ອຍມີໃບ. ເຮັດຫຍອກນ້ອງເພິ່ນຊີ້ດອກ. ອ້າວ ອ້າວ ມັນກໍບໍ່ໄດ້ຕິດລິຂະສິດໃດ ຂອງບ່າວແສນບໍ່ໄດ້ມີໃບເດ້. ບັດນີ້ຂອງຂ້ອຍມີໃບກໍສະແດງວ່າ ກໍແມ່ນ. ບັດນີ້ເອົາມາໃຫ້ຂ້ອຍ ຂ້ອຍຊິໄປໃສ່ຈານໃຫ້ບັດນີ້. ຜ້າໃສ່ຈານກໍຄືຢູ່ ຜ້າໃສ່ຈານ. ພູດໃຜພູດມັນເນາະ ແຕ່ວ່າອັນດຽວກັນ. ບໍ່ມີໄຮ່ບໍ່ນ້ອງຢູ່ແຖວນີ້? ໄຮ່ ບໍ່ມີແຫຼະ ມີແຕ່ຮີດ. ໂອ້ເນາະ ຂີ້ໄກ່ເຕັມຢູ່. ບໍ່ມີ. ພີ່ນ້ອງເນາະ ສະບາຍດີເນາະ ທັງບ່າວວຽດ ບ່າວບຸນເຜີຍ. ກໍຄືວ່າແຫຼະພີ່ນ້ອງເນາະ ກໍບ່າວຕ້າເອງກໍຫາເຂົ້າມາເທື່ອແລກພີ່ນ້ອງເນາະ ກໍບໍ່ທັນຮູ້ດອກວ່າຈັ່ງໃດຈັ່ງໃດຊີ້ນະ. ໂດຍ. ຖາມໄປຮອດໃສແລ້ວຊະເຈົ້າ? ແລ້ວເວົ້າເລື່ອງພີ່ເລື່ອງນ້ອງນີ້ແຫຼະເນາະ. ເອົາ ໃຫ້ເຈົ້າສານຕໍ່ກ່ອນ. ອ້າຍຖາມບໍ່ເບິດເດ້ ເຮົາກໍບໍ່ໄດ້ເວົ້າເນາະ. ສະຫຼຸບເອົາໄປເອົາມາຂ້ອຍຜິດເອງບາດນີ້. ຖາມບໍ່ເບິດນ້ອງລາວວ່າ. ມີຈັກຄົນຊັ້ນ? ຫົກຄົນ. ຕອນແລກຂ້ອຍຄິດວ່ານ້ອງນັ້ນເປັນທັງສາວຫຼ້າສາວກົກຜູ້ດຽວຊີ້ນະ. ໄປໃສແຫຼະ? ເສຍສີ່ ເຫຼືອສອງ. ເສຍສີ່ຄົນ. ເອົາ ເສຍມົກເສຍໃຈນຳ. ບັດນີ້ຍັງແຕ່ຜູ້ຍິງ ກັບອ້າຍຜູ້ໜຶ່ງ. ຍັງແຕ່ລາວນີ້ແຫຼະ. ເຈົ້າເຊື່ອບໍ່ ມີລົດແຕ່ວ່າຂັບລົດບໍ່ເປັນ ເທົ່າພໍ່ລາວກະ. ຮະ ວ່າບໍ່? ມີແຕ່ນ້ອງເພິ່ນນະ ຂາດໄຮ່ໄຖນາໄດ໋. ແມ່ນບໍ່ນ້ອງ? ບໍ່ ອ້າຍເຮົາ. ເຮົາຈັກບໍ່ດີແຄ່ເຮຍວ່າລະ. ບໍ່ ຕ້າວ່າຈະເປັນແຜນເທົ່າພໍ່ເພິ່ນຢາກໄດ້ລູກເຂີຍພີ່ນ້ອງເອີຍເນາະ. ວ່າຢູ່ໄດ໋. ຈົກ ມີລົດໄຖຂັບລົດບໍ່ເປັນເນາະ ຢ້ານວ່າ ໂອ້ຍ ຢາກໄດ້ລູກເຂີຍ ຢາກໄດ້ລູກເຂີຍ ຄືຢູ່ ຄືຢູ່ ແຕ່ກໍຄືວ່າເດ້ ເວົ້າພື້ນລູກຂອງລູກເຂີຍ ກໍຄືເຫັນໃນຄລິບວ່າມີລະໄດ໋ວ່າຊັ້ນ ຄືເຫັນເປີດໂຕກເປີດໂຕແລ້ວ ເວົ້າຫຍອກກັນຊື່ບໍ່? ຮະ? ແມ່ນອີ່ຫຼີ ແມ່ນ ແມ່ນຄົນ ໂອ້ຍ ກໍດຽວແມ່ນຄວາມຈິງນະ ອໍ ຄືວ່າໜ້າແດງແທ້ຊັ້ນ ເນາະ ແດງແດ່ໜ້ອຍໜຶ່ງ ເອົາເນາະ ເພາະນ້ອງເພິ່ນຫຍອກກໍຫຍອກຄືນ ພີ່ນ້ອງເອີຍ ກໍວ່ານ້ອງເພິ່ນຫຍອກ ກະຄືວ່າແຫຼະເນາະ ພໍ່ລາວກະ ເບິ່ງໜ້າຕານ້ອງເພິ່ນນີ້ ຂ້ອຍຢາກສະໄໝຜູ້ໜຶ່ງ ຄືໃຜ? ມຸກດາວັນ ສັນຕິພອນ ນັກຮ້ອງເລີຍ ໄດ້ບໍ່ຈັກກອນ? ບໍ່ຄືໄດ້ເນາະ ຄືອີ່ຫຼີ ພີ່ນ້ອງເນາະ ເພງກໍໄດ້ຢູ່ບໍ່ຈັກກອນ? ບໍ່ຮູ້ວ່າເພງ ບໍ່ ເອົ້າ ນັກຮ້ອງດັງເລີຍ ຖ້າເຂົ້າເບິ່ງໂລດ ອັລບັ້ມນ້ອງເພິ່ນແຕ່ຍັງນ້ອຍເນາະ ສາວມຸກດາວັນແຕ່ຍັງນ້ອຍກັບນ້ອງເພິ່ນເນາະ ມັນຄ້າຍກັນນະ ເປະເລີຍ ເປະເລີຍນີ້ ຄືກັນຢູ່. ເຈົ້າຈັກປີກ່ອນເນາະ? 15 15 ຊ່ວງເພິ່ນຮ້ອງເພງໃໝ່ໆເນາະ ແຕ່ວ່າດຽວນີ້ເພິ່ນກະ ເຂົ້າເບິ່ງໂລດ ຄືກັບເຈົ້ານີ້ແຫຼະ ແມ່ນໆ ຂ້ອຍ ແມ່ນຄວາມບໍ່ເຜີຍບາດນີ້ ແມ່ນ ແຕ່ຈັ່ງໃດຊະບັດນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນມີຂ່າວດີຫຍັງແດ່ແລ້ວຊະນ້ອງບັດນີ້? ຫາກໍໄດ້ແຕ່ຍາມສ້າງກັບໄຟໂຊລາເຊວ ແມ່ນ ກະເລື່ອງ ເລື່ອງບ້ານເລື່ອງເຮືອນເດ້ ຍັງບໍ່ໄດ້ມີຜູ້ແຈ້ງບໍ່? ຍັງ ວ່າຊິມາສະແດງຄວາມດີໃຈນຳຢູ່ເດ້ນີ້ ເປັນຈັ່ງໃດຊະ ໝາກໝູເປັນໝາກແລ້ວ? ຍັງ ຫາກັນເປັນເບ້ຍ ພໍດີເປັນເບ້ຍ ບ່າວແສນຕົວະ ບ່າວຕ້າຖືກຫຼອກເນາະ ເດືອນ 4 ພຸ້ນແຫຼະ ເນີ້ຍ ເປັນນ້ອຍໆໜຶ່ງນະ ຂ້ອຍລະວ່າຊ່ຳກຳປັ້ນບໍ່ ຫຼືວ່າຊ່ຳໃດ ວ່າຊິເອົາມືໜຶ່ງສາກ່ອນນະ ວ່າຊັ້ນ ບ່າວແສນວ່າໄປປິດໄດ້ໂລດວ່າຊັ້ນເນາະ ຫ້ວຍ ບໍ່ແຮງ ໃຊ້ສະບັດພໍ່ແມ່ເດ້ ໄປໃສເບິດຊະເນາະ ແມ່ເມືອດອງ ເພິ່ນລົມກັນກັບບ່າວຕ້າກ່ອນ ໂດຍ ຫ້ວຍ ເວລານາທີຍາວເລີຍບໍ່ນະ ຍາວເລີຍ ກໍຍາວເຕີບຢູ່ເດ້ ເອົາຊະເນາະ ບໍ່ຢູ່ບ່ອນເຊົາເນາະ ໂດຍ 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 ພີ່ນ້ອງ ຜູ້ລະໄກເນາະ ເພິ່ນກໍມາກິນນ້ຳ ມີນ້ຳຢູ່ບໍ່? ແມ່ນ ມີ ມີຢູ່ເນາະ ກະ ໂດຍ ຄືວ່າແຫຼະພີ່ນ້ອງເນາະ ແຕ່ກີ້ນ້ຳສ້າງກັບເຈົ້າໄປຕັກກິນຢູ່ໃສຊະເນາະ? ນ້ຳຫ້ວຍພຸ້ນ ລົງໄປອາບພຸ້ນ ປາດໂທ້ ບໍ່ໜາວບໍ່? ຄ່ອຍລົງໄປກໍມີພຸ້ນຈັກ ມັນເປັນໜອງແບບຊຸມເຈົ້າບໍ່ຢູ່ພຸ້ນນະ ຫຼືວ່າກັ້ນນ້ຳຫ້ວຍໄວ້ຊີ້? ໜອງລັດ ມັນມີເຂື່ອນບໍ່ເນາະ? ບໍ່ ເວົ້າແລ້ວກໍແບບວ່າ ອັນນີ້ປາວິກນີ້ບໍ່ຈັກ ແມ່ນໆ ໂຄງການປາວິກເພິ່ນຈົກ ແມ່ນ ແຕ່ຍາມຟ້າຍາມຝົນ ຝົນຕົກໃໝ່ນີ້ ນ້ຳປາວິກນີ້ ທາງບ້ານບ່າວຈ່ອຍເພິ່ນເນາະ ເປັນຕາຢ້ານໄດ໋ ເພິ່ນ ເຂົາເຈົ້າມາໃສ່ປຸຍໃສ່ຫຍັງນະ ແມ່ນ ທາງນີ້ກໍຄືກັນ ລະມັດລະວັງ ເວົ້າຢູ່ ອັນກິນນ້ຳກໍນ້ຳປຸຍວ່າ ເລີຍວ່າຫຍອກນ້ອງລາວຊະ ໂອ້ ຈະພໍຄົນຢ່າງງາມວ່າ ຕ່າງເຂົາວ່າກິນນ້ຳປຸຍ ເພາະວ່າກິນຫັ້ນອີ່ຫຼີບໍ່ເນາະ? ບໍ່ ພຸ້ນ ດຽວຈະໄປກິນຢູ່ຫັ້ນ ປະໂທ້ ເນາະ ເວລາອັນນ້ຳຖຽງເຂົາເຈົ້າຫັ້ນນະ ເວລານ້ຳຫຼາຍຫັ້ນນະ ມັນຊິໄຫຼລົງມາໃສ່ໜອງ ນ້ຳປຸຍນ້ຳຫຍັງເຂົາເຈົ້າຫັ້ນນະ ແລ້ວບັດເຈົ້າບັດກິນນ້ຳຢູ່ໃນໜອງ ແມ່ນ ເອົ້າ ແຕ່ວ່າບໍ່ໄດ້ໃຫ້ອັນສັດສາວາສິ່ງລົງ ແລ້ວອ້ອມ ແລ້ວກໍຕັກກິນຫັ້ນ ລົງ ມັນກໍລົງ ເວລາມັນຢາກມັນກໍດອງເຂົ້າ ທັງງົວ ທັງຄວາຍ ທັງຄົນ ທັງແບ້ ກິນນຳກັນ ກິນນຳກັນເລີຍ ແມ່ນ ລວມ ນ້ຳລວມ ຄືບໍ່ຂຸດສ້າງ ຄືບໍ່ຂຸດສ້າງແບບ ບໍ່ຫຼາຍຄົນເດ້ ບໍ່ຫຼາຍຄົນ ນີ້ ເຈົ້າຂຸດກັບພໍ່ກໍໄດ້ນີ້ ລອງນີ້ໄດ້ ນີ້ ດິນອັນນັ້ນ ມັນເປັນດິນອີ່ຫຍັງກໍ ດິນພານ ແມ່ນໆ ແຕ່ວ່າຍາມນີ້ມັນກະບໍ່ຊ່າງຊິອອກດອກ ນ້ຳບໍ່ຕາ ແມ່ນ ວ່າບໍ່ຊົງຊິມີດອກນ້ຳສະ ແມ່ນ ຍາມຝົນນັ້ນ ມັນກະຄືຊິນີ້ຢູ່ ແຕ່ວ່າບັດນີ້ ໂອ້ຍ ບໍ່ຍາກແລ້ວບັດນີ້ພີ່ນ້ອງເນາະ ເພິ່ນ ທັນສະໄໝແລ້ວເດ້ ເພິ່ນທາງເພິ່ນເຈາະໃຫ້ຮຽບຮ້ອຍແລ້ວ ກະດີໃຈນຳເນາະພີ່ນ້ອງເນາະ ແຕ່ກ່ອນ ໂອ້ຍເນາະ ບໍ່ໄດ້ຮູ້ຈັກກັບໃຜ ບໍ່ມີຜູ້ຄົນເຂົ້າມາຫາ ເຮັດຫຍັງຊະນ້ອງຕິ? ແຕ່ມື້ກໍຫາຂຽດຂາຍ ປູກຜັກປູກໝີ່ ເນາະ ໂດຍ ຄລິບແລກນີ້ ບ່າວຕ້າເຫັນຄືວ່າໂປໂລໂປເລກມາແຕ່ປ່າບໍ່? ຢູ່ ບ່າວລີຖ່າຍເຈົ້າມາແຕ່ປ່າບໍ່? ໄປຫາຫຍັງ? ນ້ອງລາວບໍ່ແມ່ນບ່າວລີເດ້. ບ່າວນິວ ບ່າວນິວບໍ່? ແລກໆນີ້ແມ່ນບ່າວນິວ ແລກໆ ອັນນີ້ເຮົາອອກໄປຂາຍຂຽດຢູ່ທາງ ແລ້ວ ພໍ່ເພິ່ນ ແລ້ວສະແດງວ່າມື້ໂປໂລມາພໍ້ບ່າວລີຕ່າງຫາກອີກເນາະ. ແມ່ນ ວ່າ ກຳລັງອອກໄປຂາຍນະ. ເຈີສາວງາມອອກມາແຕ່ປ່າວ່າຊັ້ນເນາະ. ສາວງາມຂາຍຂຽດ. ແຕ່ວ່າມັນບໍ່ໄດ້ຫາຊ່ວງນີ້ ເພາະວ່າທາງທີມງານເພິ່ນກໍເຂົ້າມາເນາະ. ໂດຍ ເອົາ ແຕ່ຄືວ່າແຫຼະ ຢູ່ຖ້າຮັບຖ້າຕ້ອນເພິ່ນນັ້ນແຫຼະພີ່ນ້ອງເນາະ ຈັກໜ່ອຍຜູ້ນັ້ນມາຜູ້ນີ້ມາ ນ້ອງເພິ່ນໄປໃສວ່າຊັ້ນ. ມາບໍ່ພໍ້ນີ້ເສຍໃຈບັກໃຫຍ່. ມາເກີະບໍ່ໄກເທນະ ກະບໍ່ຕິນ້ອງເພິ່ນ ຖ້າວ່າ ນ້ອງເພິ່ນບໍ່ຢູ່ ເພາະວ່ານ້ອງເພິ່ນກໍບໍ່ຮູ້ເດ້ເນາະ. ແຕ່ບັດນີ້ກໍຄືວ່າແຫຼະ ພໍຜູ້ນັ້ນຜູ້ນີ້ເຂົ້າມາກໍພໍຮູ້ຈັກແລ້ວເດ້ ແຕ່ລະມື້ຕ້ອງມີຜູ້ຄົນມາຫາຊີ້ນະ. ແມ່ນ ແຕ່ວ່າບັດເຮືອນນີ້ມີບໍ່ນ້ອງ? ບໍ່ມີ. ບໍ່ໄດ້ມີເຮືອນມີຊານ. ໂດຍ. ຢູ່ ເອົາເຮືອນເປັນນາ ເອົານາເປັນເຮືອນ. ແມ່ນ. ໄຟຟ້າກໍບໍ່ມີ ເພິ່ນຫາໄດ້ໄຟໂຊລາເຊວນີ້. ແມ່ນ. ໂທລະທັດພັດລົມເດ້? ບໍ່ມີ. ບໍ່ມີພັດລົມ. ອ້າຍວ່າບໍ່ໃຊ້ກໍໄດ້ດອກເນາະ ລົມພັດວອຍໆເວີຍ. ຄົນບໍ່ມີແຟນນະ ຄັນວ່າໄດ້ເນາະ ກໍເລີຍບໍ່ມີພັດລົມ. ແມ່ນ. ຢູ່ນີ້ເສຍເພິ່ນນອນນີ້ເນາະ. ແມ່ນ. ອາໂກຍ. ໂດຍ. ເປັນຜູ້ສາວຄືນອນແປນເດ້ເວີຍ. ບໍ່ ກໍບໍ່ແປກດອກ ມັນໝໍ້ຫົວບັນໄດເດ້. ເອົ້າ ບໍ່ໃຫ້ຂຶ້ນ ບໍ່ໃຫ້ລົງ ງ່າຍເຮີ້ຍ. ໂອ້ ສັນຍານກໍມີແຕ່ບ່ອນຫັ້ນເນາະ. ແມ່ນ. ເນາະ. ເອົາ ໂອ້ລົມກັນເດີ. ໂດຍ ໂດຍ ເອົາ ສະບາຍດີເດີທ່ານເດີເນາະ. ເນາະ ໃຫ້ບ່າວຕ້າຖາມໄຖ່ກັບ ເວົ້າຊ່ຳໜ້າບ່າວຕ້າໂລດພີ່ນ້ອງເນາະ ເບິດເຊຍຫັ້ນກໍມີແຕ່ໃນບ່ອນນອນຖ້າພໍ່ຜູ້ດຽວນະກໍໄດ້. ຮະ? ມັນຕາຍແລ້ວ ແຕ່ກ່ອນມັນມີ ຕາຍແລ້ວ. ແຕ່ວ່າຄືວ່າແຫຼະພີ່ນ້ອງເນາະ ໄຮ່ນາຕາກ້ານີ້ກໍໝານຢູ່ບໍ່ຊະນ້ອງ? ໄດ້ຈັກສອບແຕ່ລະປີ? ອີງຕາມແຕ່ຜົນນະ ປີນີ້ໄດ້ 25 ສອບ ຍັງເຫຼືອຫ້າ ແຕ່ກ່ອນກໍໄດ້ 15 10 ສອບ ອີງຕາມແບບນະ ເຮົາຢູ່ນາໂນນເດ້. ໂດຍ ໂດຍ. ຄົນບໍ່ຫຼິ້ນກໍເຮົາກໍບໍ່ໄດ້. ກໍຄືວ່າແຫຼະ ເພິ່ນເອີ້ນນາໂຄກຂີ້ກະຕ່າຍແບບຊີ້ເນາະ. ແມ່ນໆ. ບັດຕົວລອງບໍ່ແມ່ນຂອງເຈົ້າບໍ່ຊະ? ບໍ່ ຂອງພໍ່ເຖົ້າແມ່ເຖົ້າ. ເປັນອ່າງເປັນຮ່ອງພີ່ນ້ອງເນາະ. ແມ່ນ. ມັນເບິ່ງ ມັນສອດກັບ ບໍ່ແຫຼະເນາະ ຕະກີ້ບ່າວຕ້າວ່າມັນເປັນເຊນັ້ນ ບໍ່ແມ່ນພຸ້ນ ເຊນັ້ນໄປທາງພຸ້ນເນາະ. ແມ່ນ. ແຕ່ວ່າບ່ອນປ່າວິກຊຸມເຈົ້າລົງໄປນີ້ ມັນຊິເປັນສາຍຫ້ວຍບໍ່? ແມ່ນ ຫ້ວຍ. ກະອັນນີ້ຖາມຫຼິ້ນຖາມຫົວກັນຊື່ດອກພີ່ນ້ອງເນາະ. ຖ້າວ່າຄືສົມມຸດມີຜູ້ຫຼັກຜູ້ໃຫຍ່ເພິ່ນຢາກປຸກບ້ານສ້າງເຮືອນໃຫ້ນີ້ ຊິປຸກຢູ່ນີ້ບໍ່ ຫຼືວ່າຈະປຸກຢູ່ໃສ? ຍັງບໍ່ຮູ້. ຍັງບໍ່ຮູ້. ຫຼືວ່າມີຢູ່ບໍ່ດິນໃນບອກໃນບ້ານ? ບໍ່ມີ. ບໍ່ມີ. ໂດຍ. ຫ້ວຍ ບ່າວຕ້າວ່າຢູ່ນີ້ແຫຼະສະເໝາະເນາະ. ແມ່ນ. ຕໍ່ໄປນີ້ກໍ ໂອ້ຍ ດຸດເຖີກອອກໃຫ້ມັນເປັນເດີ່ນບ້ານເດີ່ນເຮືອນ ມັນກໍງາມແລ້ວແຫຼະ. ແມ່ນ. ຢາກໄດ້ຢູ່ບໍ່ລະ? ຢາກໄດ້. ເອົາກາຍເນາະ. ເອົາ ຂໍໃຫ້ຄວາມຝັນເພິ່ນເປັນຈິງໄວໆຊັ້ນ. ໂດຍ. ບໍ່ໄດ້ເຄີຍໄປຫາເງິນຫາຄຳທາງໃດບໍ່? ບໍ່. ເຂົ້າຮຽນຢູ່ບໍ່? ເຂົ້າຫ້ອງ ປ.4. ປັດຈຸບັນນີ້ອອກແລ້ວ. ເປັນຫຍັງຄືອອກໄປແທ້? ມັນຍ່າງ ເຮົາຍ່າງເມືອເດ້ ເຮົາຍ່າງເມືອຍ່າງມາມັນໄກ. ໄປຮຽນຢູ່ໃສ? ຢູ່ບ້ານນີ້ແຫຼະ. ບ້ານນາແພກບໍ່? ແມ່ນ. ຜູ້ ພີ່ນ້ອງເນາະ. ແມ່ນ ໃນບ້ານນາແພກ. ເຮົາຍ່າງອອກມາຕອນແລງມັນກໍຄ່ຳມືດເດ້ ເຮົາບໍ່ຫາ ບໍ່ໄດ້ມີລົດຈອດລົດຈັກ? ບໍ່. ຫາອອກປີທີ່ແລ້ວນີ້ບໍ່? ອອກດົນເຕີບ. ຢ້ານວ່າຫາອອກປີທີ່ແລ້ວນັ້ນ. ຊຸມບ່າວຕ້າກໍເຄີຍເຂົ້າໄປປະຈຳຢູ່ເຮືອນສາວຕ້າແຫຼະ. ຮູ້ຈັກເພິ່ນຢູ່ບໍ່ ສາວຕ້າ? ຈັກ. ປີທີ່ແລ້ວເຂົ້າໄປເຮັດເຮືອນຢູ່ຫັ້ນ ພີ່ນ້ອງເນາະ. ທ່ຽວຢູ່ຫັ້ນແຫຼະ. ແມ່ນ. ສະແດງວ່າເຄີຍຮູ້ເຄີຍເຫັນຊຸມອ້າຍຢູ່ຊັ້ນເນາະ. ບໍ່ເຄີຍບໍ່? ບໍ່. ເນາະ. ແຕ່ກະ ເອົາ ບາດນີ້ສິ່ງທີ່ບໍ່ເຄີຍເຫັນກໍຄືຊິໄດ້ເຫັນລະບາດນີ້. ແມ່ນ. ຜູ້ໃດບໍ່ເຄີຍຈັກກໍຄືຊິໄດ້ຈັກ. ແມ່ນ. ທີມງານກໍຄ່ອນຂ້າງທີ່ວ່າມີແຕ່ຜູ້ຊາຍຫຼາຍແດ່ພີ່ນ້ອງເນາະ. ແມ່ນ. ຜູ້ຍິງກໍແມ່ນເຂົາສາວມຸກດາ ເຂົາສາວນອກສາວນວນ ເພິ່ນມາແລ້ວບໍ່? ສາວຫຼອກສາວຫຼາຍເຄີຍມາແລ້ວບໍ່? ແມ່ນ. ແຕ່ວ່າສ່ວນຫຼາຍພີ່ນ້ອງເນາະ ແມ່ນຜູ້ຊາຍ. ແມ່ນ. ໄປງ່າຍມາງ່າຍ ເຮັດຢູທູບພີ່ນ້ອງເນາະ. ສຽງຫຍັງ? ໂອ້ຍ ເນາະ ໂລດ. ກະມື້ນີ້ນີ້ຖືວ່າຫຼາຍຄົນແລ້ວເນາະນ້ອງເນາະ. ແມ່ນ. ເພາະວ່າຕອນອ້າຍເຂົ້າມາ ໂອ້ ເຫັນວ່າລົງໄປວຸ່ນວັ່ນວຸ່ນວັ່ນ. ແມ່ນ. ແລ້ວບໍ່ມີເວລານອນເວັນເຈົ້າ. ຖ້າວ່າຄ້າຂາຍ ກະຖ້າວ່າເຮົາມີຮ້ານມີຫຍັງນີ້ກະໂອເຄໄດ໋ພີ່ນ້ອງເນາະ. ແມ່ນ. ຈັ່ງບໍ່ໄດ້ທ່ຽວແບບວ່າຍ່າງໄປຍ່າງມາ. ແມ່ນ. ແຕ່ວ່າຖ້າວ່າຕັ້ງຮ້ານຢູ່ແບບນີ້ ມັນກະຊິເໝາະຢູ່ບໍ່? ບໍ່ມີຄົນ ບໍ່ມີຄົນ ເນາະ ນອກຈາກວ່າແຄມທາງພຸ້ນເນາະ. ແມ່ນ. ແຕ່ກໍຄືນ້ອງເພິ່ນດິນບ້ານດິນເຮືອນກໍບໍ່ມີເພິ່ນວ່າ. ແມ່ນ. ບໍ່ໄດ້ຕົວະຕິ? ບໍ່. ຈັກໜ້ອຍຢາກເຮັດເຮືອນບັດຍາກເດ້ຊິດອກເນາະ ຢູ່ປ່າຢູ່ດອງ. ແຕ່ຢູ່ນີ້ນະມັນສະຫວາດສະເຫວີຍພີ່ນ້ອງ. ແຕ່ວ່າຢ່າວ່າຊັ້ນວ່າຊີ້ ຫ້ອງນ້ຳຫ້ອງໃນມີແຫຼະ? ບໍ່ມີ. ເຂົ້າສາທາລະນະເລີຍ. ແມ່ນແລ້ວ ນ້ອງພຸ້ນແຫຼະ. ເຂົ້າປ່ານີ້ແຫຼະພີ່ນ້ອງເນາະ. ບ່ອນງ່າຍໆເລີຍພີ່ນ້ອງເອີຍ. ຖ້າເປັນໄປໄດ້ກໍ ໂອ້ຍເນາະ ພີ່ນ້ອງເນາະ ມີມັນກໍດີພີ່ນ້ອງເອີຍ. ແມ່ນ. ຍາມຟ້າຍາມຝົນ ຫຼືວ່າມັນນັບມື້ມັນຊິແປນແລ້ວພີ່ນ້ອງເນາະ. ແມ່ນ. ເຮັດນຳນັບມື້ມັນຊິແປນ ມັນຊິອັນນີ້ລະ. ແມ່ນ. ແຕ່ວ່ານ້ຳສ້າງເພິ່ນກໍແມ່ນຢູ່ນີ້ພີ່ນ້ອງເນາະ. ແມ່ນ. ພາອ້າຍໄປເບິ່ງໄດ້ບໍ່? ນ້ຳສ້າງພຸ້ນ. ໂອ້ ບໍ່ ນ້ຳບໍ່ທີ່ເຈົ້າກິນຫັ້ນນະ ກິນຍາມຝົນນະ ຢູ່ໜອງນີ້ລະຫວາ? ໜອງພຸ້ນເດ້. ເອີ ກະດຽວວ່າໜອງນີ້ເນາະ. ໂອ້ຍ ໜອງນີ້ມັນໃກ້ ຂີ້ເປັດຂີ້ໄກ່ເນາະ. ໂອ້ຍ ກະດຽວວ່າໜອງນີ້ເນາະ. ໂອ້ຍ ເຊົາເດ້ໜອງນີ້ເນາະ. ຂຸດນ້ຳສ້າງເດ້. ບໍ່ມີອ່ຽນບໍ່ເຮີ້ຍ? ບໍ່ມີ. ຖ້າມີຫ້ວຍເນາະ ໂຕກິໂລໜຶ່ງ 90 ພີ່ນ້ອງເນາະ ອ່ຽນໃຫຍ່. ກິໂລໜຶ່ງ 90 ພັນ. ແຕ່ບັດນີ້ຈັ່ງໃດຊະ ເລື່ອງເທນ້ຳສ້າງເດ້ ຈະເທເອງບໍ່? ບໍ່. ເອີ ຖ້າທາງບ່າວໄລເພິ່ນຈັດການ. ແມ່ນ. ທາງໄດ້ຈັກມື້ແລ້ວຊະເນາະ? ປະມານຫວ່າງສີ່ຫ້າມື້ນີ້. ທາງບ່າວຕ້າກໍຂໍໂທດຂໍອະໄພນຳພີ່ນ້ອງເນາະ ກໍບໍ່ໄດ້ຊ່າງເບິ່ງຄລິບອີ່ຫຼີໄດ໋ພີ່ນ້ອງເນາະ. ໂດຍ ກໍໄດ້ຍິນຢູ່ວ່າ ໂອ້ ນ້ອງນ້ອຍ ນ້ອງນ້ອຍວ່າຊັ້ນເນາະ ໄດ້ຮັບການຊ່ວຍເຫຼືອເນາະ ໂດຍ ເຈາະນ້ຳເຈາະໃນ ແຕ່ວ່າບໍ່ໄດ້ສູ່ເຂົາເບິ່ງພີ່ນ້ອງເອີຍ. ພໍດີວ່າມື້ນີ້ບ່າວແສນເອົາໄປ ກໍຂຶ້ນໄປທາງບ້ານເຂົານ້ອງອຶ່ງ ແລ້ວກໍມາກໍແວ່ນີ້. ນ້ອງຂວັນນ້ອງຫຍັງກໍຮູ້ຈັກກັນຢູ່ບໍ່? ບໍ່. ເອີ ນ້ອງອຶ່ງນ້ອງຫຍັງນີ້? ບໍ່ຮູ້. ບໍ່ຮູ້ແລ້ວ ແຮງແລ້ວເລີຍ. ຮູ້ແຕ່ນ້ອງປາເນາະ ແຕ່ວ່າກໍບໍ່ເຖິງຂັ້ນວ່າເປັນໝູ່ອີ່ຫຼີ. ແມ່ນ. ເພາະວ່າຄົນບ້ານດຽວ. ແມ່ນ. ເອີ ເຮົາຢູ່ໄຮ່ຢູ່ນາເດ້. ບໍ່ຈັກ. ເພິ່ນກະເປັນຄອບຄົວທີ່ວ່າໃຫຍ່ຢູ່ພີ່ນ້ອງ ແຕ່ກ່ອນນະ ຫົກຄົນລູກເນາະ. ແມ່ນ. ອໍ ເສຍສີ່ພີ່ນ້ອງເອີຍ. ເສຍແຕ່ຍັງນ້ອຍບໍ່ ຫຼືວ່າ ໃຫຍ່? ເສຍຍັງນ້ອຍ ຜູ້ສາມຄົນ. ເອີ ແບບຄອດອອກມາແລ້ວກະເສຍ. ແມ່ນ. ກະຖືວ່າລູກດົກຢູ່ພີ່ນ້ອງເນາະ. ແມ່ນ. ເອື້ອຍບ່າວຕ້າກະຫົກຄົນພຸ້ນໃດ໋ ແຕ່ວ່າກະຄືວ່າແຫຼະເນາະ ຢູ່ໃຜຢູ່ມັນແລ້ວດຽວນີ້ພີ່ນ້ອງເອີຍ. ໄປສ້າງຄອບໃຜຄົວມັນ. ແຕ່ວ່າຄືນ້ອງເພິ່ນກໍຍັງຢູ່ນຳພໍ່ນຳແມ່ຢູ່ພີ່ນ້ອງເອີຍ. ເລື່ອງຮ່ຳເລື່ອງຮຽນກໍອອກຍ້ອນທ່ຽວຍ່າງມັນໄກ. ແມ່ນ. ເອີ ແລ້ວກໍເລີຍຢຸດອອກສາກ່ອນເນາະ. ແມ່ນ. ແຕ່ວ່າຈັ່ງຊັ້ນກໍ ຫ້ວຍ ຈະໄປຕໍ່ ມ.ນີ້ໄປຮຽນຢູ່ໃສເນາະ? ໜອງເງິນ. ເອີ ບ້ານໜອງເງິນ. ແມ່ນ. ລົດຖີບກໍບໍ່ມີ ລົດຈັກກໍບໍ່ມີ ມີລົດໄຖຄັນດຽວກໍຂັບບໍ່ເປັນແລ້ວວ່າ. ໂອ້ຍ ເນາະ ບັດສົມມຸດວ່າຄືອ້າຍໄປຫາເງິນບໍ່ມານີ້ພໍແຮງເນາະ. ແມ່ນ. ເອີ ແຕ່ລະປີນີ້ຮອດຍາມເຮັດນາແລ້ວເພິ່ນຊິມາອັນນີ້ບໍ່? ເພິ່ນຫາກໍໄປ. ເອີ ຫາງໄປປີກວ່ານີ້. ແມ່ນ. ແລ້ວກໍນີ້ພີ່ນ້ອງເນາະ ລົດໄຖຄັນໜຶ່ງ ນຳຄອບຄົວເພິ່ນ. ງົວຄວາຍມີຈັກໂຕລະ? ມີງົວສາມໂຕ ງົວເຖິກ. ເອີ ເນາະ ມີເຖິກປູກພີ່ນ້ອງເອີຍ ອັນນັ້ນບໍ່? ໂດຍ ໂດຍ. ແລ້ວກໍສວນໝາກໂມເນາະ. ແມ່ນ. ປູກຈັກພັນຈັກຮ້ອຍຫັ້ນເນາະ? ບໍ່ຮອດພັນ ບໍ່ຮອດຮ້ອຍ. ເອີ ພໍໄດ້ກິນ. ແມ່ນ. ເອີ ເປັນໝາກກໍຢ່າລືມເດ້ເນາະ. ໂດຍ ໂດຍ. ເອີ ມາຍາມໝູ່ເປັນແລ້ວ ເອີ ບໍ່ ເຮັດຄືບໍ່ລືມກັນນີ້ ບໍ່ເຮັດ. ແຕ່ກ່ອນນີ້ຍັງບໍ່ມີຜູ້ຄົນເຂົ້າມາ ນ້ອງເພິ່ນກະດຸໝັ່ນໄດ໋ພີ່ນ້ອງເນາະ ຫາຂຸດກົບຂຸດຂຽດ ແຍ່ໄຂ່ມົດແດງ. ຂຸດແຖວໃດກົບຂຽດ? ພຸ້ນແຖວຫ້ວຍ ເອົາໄປໄກ ຫໍ່ເຂົ້າໄປ. ແຖວນີ້ນີ້ບໍ່ຄ່ອຍມີເນາະ. ແມ່ນ. ຫ້ວຍເດື່ອເດ້ຊະນ້ອງ ແຖວນີ້ ຫ້ວຍເດື່ອ ມີບໍ່ແຖວນີ້ກະ? ມີ. ເອີ ເອົາແຕ່ເນາະ ຫ້ວຍເດື່ອແລ້ວເນາະ ຊ່ຳມັນຍັງ ຊ່ຳໄດ້ຈົ່ງໄວ້ອ້າຍເດີ ອ້າຍຊື້ເອົາດອກ. ຄິດຢາກຢູ່ພີ່ນ້ອງເອີຍ. ສ່ວນກົບສ່ວນຂຽດນີ້ພໍໄດ້ກິນຢູ່ເນາະ. ໂອ້ຍ ບໍ່ເມື່ອຍຢືນບໍ່? ເມື່ອຍຢູ່ ເນາະ. ຢ່າປ່ຽນບ່ອນປ່ຽນທີ່ແດ່ນະເນາະ. ຢາກນັ່ງຢາກຫຍັງໄດ້ນີ້. ໂອ້ ເອົາໄວ້ກ່ອນ ຫຼືເອົາໄວ້ຫັ້ນບໍ່? ເອົາໄວ້. ເອີ ໄວ້ນີ້. ປໍ ໄພຫຍ້າ ໄພເປັນບໍ່ເຈົ້າກັບນ້ອງນີ້? ບໍ່ ມີແຕ່ພໍ່. ເອີ ມີແຕ່ພໍ່ເພິ່ນ ເພິ່ນວ່າ. ໂດຍ. ຊິໄພມຸງເອງບໍ່ ຫຼືວ່າໄພຂາຍ? ມຸງເອງ. ນີ້ພີ່ນ້ອງເນາະ ແຕ່ວ່າຂາຍກໍບໍ່ກ້ານ ແຕ່ກ່ອນໆນີ້ກ້ານຫາ ດຽວນີ້ຍັງບໍ່ໄດ້ແລ້ວ. ແມ່ນ. ຍັງບໍ່ໄດ້ແລ້ວ. ຫຍ້າອຶດ. ເອີ ຫຍ້າອຶດແດ່ເນາະ. ແມ່ນ. ນີ້ກໍໜອງລ້ຽງປູລ້ຽງປາເພິ່ນ. ບ່າວຕ້າຕົກໃຈເບິດ ຄິດວ່າກິນນ້ຳຢູ່ໃນໜອງນີ້ວ່າຊັ້ນ ແລ້ວບໍ່ແມ່ນ. ໜອງພຸ້ນເພິ່ນວ່າ ນ້ຳກໍເບິ່ງແລ້ວເນາະ ຕົ້ມແດ່ເດ້. ໂດຍ. ແຕ່ວ່າບັດນີ້ກໍກິນນ້ຳກອກນ້ຳຫຍັງ. ໄປ ພາອ້າຍໄປເບິ່ງດູຫັ້ນເນາະ ທາງບ່າວໄລວ່າຊັ້ນ. ເພິ່ນອອກເມືອແລ້ວບ່າວໄລເນາະ ຫຼືຍັງບໍ່ໄດ້ເຂົ້າມາບໍ່ມື້ນີ້? ເຂົ້າແລ້ວ. ເອີ ລາວແຮ່ງມາແຕ່ເຊົ້າແລ້ວ ບ້ານລາວໃກ້ເນາະ. ຮູ້ຢູ່ບໍ່ບ້ານລາວຢູ່ໃສ? ບໍ່ຮູ້. ໂອ້ ບ້ານດົງໝາກຢາງນີ້. ຮູ້ບໍ່ບ້ານດົງໝາກຢາງ? ບໍ່. ໂອ້ ນອນຄັກນອນແນ່ແທ້. ຂໍເດີຈັກຄູ່ເດີ. ໄກ່ເຮົາແຫຼະ. ເອີ ຂໍພໍດີຊະ. ໂດຍ. ບາດມັນອອກແມ່ແພ້ລູກຈະມາຄືນ. ໂດຍ. ເອີ ເນາະ ຮອງແຮງຢູ່ບໍ່ເຮີ້ຍ? ໂດຍ. ເອີ ບໍ່ເຊື່ອດອກ ຖ້າບໍ່ໂຍມ ໂຍມເບິ່ງດູຫາ. ລ້າງກ່ອນເນາະ ຂຽດເຂົ້າກໍໄດ້ພີ່ນ້ອງເອີຍ. ໂດຍ. ຂໍໂທດຂໍອະໄພນຳ ບໍ່ມີເງິນຊື້ຄຣີມທາຜິວ. ອໍ ໂອ້ ເຊື່ອແລ້ວ ເຊື່ອແລ້ວບາດນີ້ເນາະ. ອັນນີ້ຜູ້ໃຫຍ່ທາງບ່າວໄລພີ່ນ້ອງເນາະ ຈັດການໃຫ້. ໂດຍ. ເອົາຜ້າໄມ້ເຫ້ຍ ຫຼືວ່າຜ້າໄມ້ກະຈາດນະ ມາອ້ອມບາດນີ້. ໂອ້ຍ ອາບນ້ຳອາບໃນສະບາຍ. ໂດຍ. ບໍ່ໄດ້ເດ້ ຜູ້ບ່າວມາສ່ອງເບິ່ງແຖວປ່າວິກ ແຖວນຳນີ້ເນາະ ແປນແທ້ໆເດ້. ແຕ່ວ່າເວົ້າຊື່ຕິ ຢູ່ປ່າຢູ່ດອນບໍ່ຊົງຊິມີດອກເນາະ. ໂດຍ. ຍາມນັ້ນກໍມີ ເຂົາເຈົ້າມາຫາແບບເຄືອຂ່າຍຫຍັງນະ. ມີກໍບໍ່ໄດ້ມາຈອບເບິ່ງນ້ອງຕິ. ກໍດຽວວ່າມີ ກໍດຽວວ່າມີອີ່ຫຼີນັ້ນ ເວົ້າຫຍອກ ມີອີ່ຫຼີກໍໂພດອັນນີ້ຊິດອກເນາະ. ມີແຕ່ນັ້ນແຫຼະຊະພີ່ນ້ອງເນາະ ນ້ອງນ້ອຍຫຼາຍຄູ່ຫຼາຍຄົນເຂົ້າມາ ເວລາມັນກະລໍຄອຍກັນພີ່ນ້ອງເນາະ. ມື້ນີ້ທາງບ່າວຕ້າເອງກະບໍ່ໄດ້ມີຫຍັງມາຝາກມາຕ້ອນນ້ອງລາວດອກ ມື້ທຳອິດພີ່ນ້ອງເນາະ. ຮູ້ຈັກນ້ອງລາວແລ້ວກະໄຄແດ່ບາດນີ້. ຈັ່ງໃດຊະ ຫຼິ້ນໂທລະສັບຢູ່ບໍ່? ຫຼິ້ນ. ມີຢູ່ບໍ່? ມີ. ມີເງິນຢູ່ບໍ່? ບໍ່ມີ. ໂຄເນາະ ຕົວະເປັນເດ້. ເອົາຊະເນາະ ຢາກຊື້ບັດກໍຊື້ ບໍ່ຢາກຊື້ແລ້ວກໍຊື້ແນວອື່ນເນາະ. ໂດຍ ໂດຍ ໂດຍ. ໃຫ້ນ້ອງເພິ່ນພີ່ນ້ອງເນາະ ບໍ່ໄດ້ຊື້ແນວມາຝາກມາຕ້ອນນ້ອງເພິ່ນ. ມື້ໜ້າມື້ໃນພຸ້ນແຫຼະຈັ່ງວ່າກັນເຮົາເນາະ. ຈຳຄຽດຫຼາຍ ດຽວມື້ໜ້າຊິຊວນແມ່ນ້ອງມິນນີ້ເພິ່ນມາຫາ. ໂດຍ. ຫຼາຍບໍ່ ອີ່ຫຼີບໍ່? ບໍ່ ກໍອີງຕາມມື້ໄດ້ມື້ບໍ່ໄດ້. ນີ້ ເຮົາໄປໄກເດ້. ບັດເວົ້າວ່າຊິມາຫານີ້ບໍ່ໂລດເນາະ. ບໍ່ ຢ່າຊິໄປບໍ່. ບໍ່ ເວົ້າຫຍອກຊິ ເວົ້າຫຍອກຊິດອກເນາະ. ໂອເຄນ້ອງ ເອົາ ສະບາຍດີຊັ້ນເນາະ. ໂດຍ ມາແລ້ວແມ່ສະໄໝບັດນີ້. ໄປເລີຍ. ໂອ້ຍເນາະ ໄປຊະພີ່ນ້ອງເອີຍເນາະ. ໂອ້ຍ ເອົາ ວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນນວນຫູກໍຂໍໂທດຂໍອະໄພເດີພີ່ນ້ອງເດີ. ບາງຄ່ຳບາງຄາວກໍເວົ້າບໍ່ໄດ້ເດ້ເນາະພີ່ນ້ອງເນາະ. ຄືກັນກັບແນວກິນເດ້ພີ່ນ້ອງ ຂຶ້ນຢູ່ກັບຜູ້ມັກ. ອັນນີ້ກໍຫ້ວຍ ໂອ້ຍ ເວົ້າບໍ່ຄັກແທ້ ຊັ້ນເວົ້ານູ້ນນີ້ນັ້ນເນາະ. ເອົາ ຖ້າບໍ່ຖືກມຸກຖືກໃຈກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍບາຍ.